ສະບາຍດີພີ່ນ້ອງເນາະ ຕອນນີ້ກຳລັງເຍືອງກະປ້ອມເນາະ ຊິເປັນຈັ່ງໃດ ໄປເບິ່ງນຳກັນ. ເຈີແລ້ວ ເຈີແລ້ວໂຕໜຶ່ງ ນີ້ ງອຍກົກເປື່ອຍເນາະ ເຈີແລ້ວ ເຈີແລ້ວ ນີ້ນະ ຊູມໃກ້ໆ ພໍແລ້ວ ພໍແລ້ວໂຕໜຶ່ງ. ນີ້ ພໍແລ້ວ ນີ້ ເອົາໄປຈັບເລີຍນະ ນີ້ ນີ້ ໂຕໃຫຍ່ອະ ນີ້ ໂຕໃຫຍ່ນະພີ່ນ້ອງ ກະປ້ອມ ກະປ້ອມ ໂຕໃຫຍ່ເລີຍ. ນີ້ ເຈີອີກແລ້ວ ເຈີອີກແລ້ວ ເຫັນອີກແລ້ວໂຕໜຶ່ງ ນີ້ ມັນເປັນງອຍໄມ້ນີ້ ນີ້ ເຫັນບໍ່ ເຫັນບໍ່? ຈັບມັນເຂົ້າໄປ ນີ້ ນີ້ ໂຕນີ້ຈະໜ້ອຍເນາະ ເອົາເຍືອງກາງຄືນເອົາ ພີ່ນ້ອງ ເຍືອງກາງຄືນເອົາ ມັນຈະນອນຕາມກົກໄມ້ ນອນຕາມກົກໄມ້ສະບາຍ ເຮົາເຍືອງ ກໍເຫັນໂຕມັນນະ ນີ້ ໄດ້ແລ້ວ ນີ້ເປັນໜ້ອຍເນາະ. ນີ້ ພໍອີກແລ້ວ ພໍອີກແລ້ວ ໂຕໜຶ່ງ ພໍອີກແລ້ວ ກະປ້ອມ ກະປ້ອມ ພີ່ນ້ອງ ກະປ້ອມ ນີ້ ນອນໃນກົກກ້ວຍ ນີ້ ກົກກ້ວຍຕາຍນະ ນອນໃນກົກກ້ວຍຕາຍ ນີ້ ກະປ້ອມ ຈັບມັນ ຈັບງ່າຍໆ ກາງຄືນຈັບງ່າຍ. ບໍ່ຕ້ອງຫາຍາກ ນີ້ ເຈີອີກແລ້ວ ເຈີອີກແລ້ວ ນີ້ ໂຕໜຶ່ງ ໂຕນີ້ໂຕໃຫຍ່ ໂຕໃຫຍ່ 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 ນີ້ ນີ້ ມັນງອຍກົກກ້ວຍ ມັນນອນໃນກົກກ້ວຍ ເຫັນຫົວມັນ ນີ້ ຫາງມັນນີ້ ໂອ້ ຫາງຍາວເລີຍ ນີ້ແຫຼະ ເຈີອີກແລ້ວໂຕໜຶ່ງ ນີ້ ມັນນອນໃນກົກກ້ວຍ ນີ້ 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 ຫາງມັນ. ນີ້ ແນມໃສ່ລະ ມັນບໍ່ໜີນະ ກາງຄືນມັນນອນນີ້ ມັນບໍ່ໜີຄືຫຍັງ ນີ້ ມັນລ້ຽວໄປ ຈັບມາ ຈັບມາ ຈັບສະບາຍ ສະບາຍ ກາງຄືນ ໂຕໃຫຍ່ ໂຕໃຫຍ່. ນີ້ ເຫັນຕັກແຕນອີກແລ້ວ ເບິ່ງ ຊິຈັບໄດ້ຢູ່ບໍ່ ຈັບໄດ້ຢູ່ບໍ່ ຕັກແຕນ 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 ນີ້ພີ່ນ້ອງ ຕັກແຕນ ເຫັນຕັກແຕນ ນີ້ເຫັນໂຕມັນ ຊິໄດ້ບໍ່ ຫຼືບໍ່ໄດ້ ຄ່ອຍ ຄ່ອຍຈອບ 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 ຕັກແຕນ ຕັກແຕນ ພີ່ນ້ອງ ຕັກແຕນ ນີ້ ຄ່ອຍຈອບ ຄ່ອຍຈອບ ບິນໄປແລ້ວ ນະ ເຫັນອີກແລ້ວ ເຫັນອີກແລ້ວ ໂຕໜຶ່ງ ນີ້ ມັນງອຍ ມັນງອຍງ່າຍ ງ່າຍກວ່າ ນີ້ໂຕໜ້ອຍເນາະ ນີ້ ເຫັນບໍ່ ມັນງອຍຕົກໆ ຈັບມັນ ຈັບສະບາຍໆ ບໍ່ຕ້ອງຫຍຸ້ງ ບໍ່ຕ້ອງຍາກ ນີ້ ກໍໄດ້ແລ້ວໂຕໜຶ່ງນີ້ ໂຕນ້ອຍນະໂຕນີ້ ບໍ່ຕ້ອງໄປຄ້ອງໃຫ້ຫຍຸ້ງໃຫ້ຍາກເນາະ ຍືງກາງຄືນສະບາຍໆ ຈັບງ່າຍໆ ກະປ້ອມ ໃສ່ ໃສ່ປຸກເຮົາເລີຍ. ເຮົາກໍໄດ້ແລ້ວປະມານນີ້ເນາະ 10 ກວ່າໂຕ ໜ້າຈະ ສອງ ສີ່ ຫົກ ເຈັດໂຕເນາະ ໄດ້ແລ້ວເຈັດໂຕ ມີຕັກແຕນນຳ ສາມໂຕ ສີ່ໂຕ ຈັບງ່າຍໆນະ ບໍ່ຕ້ອງໄປຂ້ອງໃຫ້ຫຍຸ້ງໃຫ້ຍາກ ກາງເວັນມັນຊິເຫັນເຮົາມັນແລ່ນໜີ ກາງຄືນເຮົາຍ່າງເອົາມັນນອນສະບາຍ ຈັບ ເຫັນອີກແລ້ວ ເຫັນອີກແລ້ວ ໂຕນີ້ ໜ້າຈະໂຕໃຫຍ່ນະໂຕນີ້ ນີ້ ໜ້າຈະໂຕໃຫຍ່ນະ ນີ້ ເຫັນແລ້ວນີ້ ເຫັນບໍ່ ຈະນອນຕາມໃບໄມ້ ຈັບຕາມໃບໄມ້ ຈັບງ່າຍໆ ນະ ໂຕມັນ ຫາງມັນ ໂຕໃຫຍ່ ໂຕນີ້ ໂຕໃຫຍ່ ນີ້ ຈັບສະບາຍໆ ຈັບສະບາຍ ເຫັນອີກແລ້ວ ໂຕໜຶ່ງ ເຫັນອີກແລ້ວ ເຫັນອີກແລ້ວ ນີ້ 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 ໄຕ່ໄກ່ໂລດນີ້ ກະປ້ອມ ກະປ້ອມ ພີ່ນ້ອງ ກະປ້ອມນີ້ ນີ້ ໂຕນ້ອຍໂຕນີ້ ຈັບງ່າຍໆ ນີ້ ຍຸບ ນີ້ ສະບາຍ ສະບາຍ ໂຕນ້ອຍນະ ໂຕນີ້ ໂຕນ້ອຍ ໂຕນ້ອຍ ເຫັນອີກແລ້ວ ເຫັນອີກແລ້ວ ນີ້ ໂຕໜຶ່ງ ໂຕໜຶ່ງ ມັນງອນ ນີ້ ນີ້ ເຫັນມັນອີກແລ້ວ ເຫັນມັນອີກແລ້ວ ນີ້ ເຫັນບໍ່ ເຫັນບໍ່ ຈັບແລ້ວສະບາຍ ໂອ້ໂຫ ໂອ້ໂຫ ຮຽບຮ້ອຍ ແລ້ວ ອີກແລ້ວ ນີ້ໂຕມັນນີ້ ເຫັນບໍ່ພີ່ນ້ອງ ກະປ້ອມ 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 ຈັບມັນສະບາຍໆ ຈັບມັນສະບາຍໆ ໄປແລ້ວນີ້ເນາະ. ໂຕນ້ອຍນະ ເອົາອີກແລ້ວ ເອົາອີກແລ້ວ ນີ້ ໂຕໜຶ່ງ ໜ້າຈະໂຕໃຫຍ່ນະ ເຫັນໄໝ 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 ໃຫ້ດີ ນີ້ ໂຕເຂົານະ. ມີໄຂ່ດ້ວຍ ໄຂ່ເຕັມທ້ອງເລີຍ. ເຈີອີກແລ້ວ ເຈີອີກແລ້ວ ໂຕໜຶ່ງ ໂຕໜຶ່ງ ໂຕນ້ອຍ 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 ເຫັນໄໝ ເຫັນໄໝ ເຫັນບໍ່ ເຫັນບໍ່ ເຕັມທ້ອງ ໄຂ່ເຕັມທ້ອງເລີຍ. ເຈີອີກແລ້ວ ນີ້ ເຫັນບໍ່ ເຫັນບໍ່ ກະປອມ ໂຕໃຫຍ່ເລີຍ ໂຕໃຫຍ່ນະ ໂຕໃຫຍ່ນະ. ໄດ້ຫາປະມານ 50 ກວ່າໂຕນະ ເຍອະຫຼາຍ. ລ້ຽງເອົາຫຼາຍໂຕ 50 ກວ່າຕົວກໍໄດ້ ປະມານນີ້ ປະມານນີ້. ໂຕໃຫຍ່ໂຕນ້ອຍປົນກັນ ໂຕໃຫຍ່ໂຕນ້ອຍປົນກັນ. ຈົບພຽງເທົ່ານີ້ ພໍ້ກັນຄລິບໜ້າ ສະບາຍດີ.